ຈະມາແນະນຳວິທີແຕ້ມເກັດຊິນເດີ ມື້ນີ້ເດີ ແຕ້ມແບບງ່າຍໆເນາະທຸກຄົນເນາະ ບໍ່ຕ້ອງຊີຣຽສ ບໍ່ຕ້ອງປວດຫົວ. ນີ້ຂັ້ນຕອນແລກເນາະ ເຮົາກໍຈະມາຕັດຄວາມຍາວຂອງຊິນກ່ອນເດີທຸກຄົນເດີ. ນີ້ຕັດຄວາມຍາວຂອງຊິນເນາະ ໄດ້ເທົ່າໃດ ຄວາມຍາວຂອງຊິນເທົ່າໃດ ເອົາບວກເພີ່ມເຄິ່ງນິ້ວເນາະ. ສຳລັບສູດຂອງແມ່ໜູເນາະ ຈະບໍ່ໄລ່ຫົວເດີທຸກຄົນເດີ ເພາະວ່າເຮົາບໍ່ໄດ້ແທກຫົວນຳເນາະ ຫົວຕ່າງຫາກ ຫົວບໍ່ໄດ້ບວກເພີ່ມທຸກຄົນ ມັນຈະບໍ່ຍາກເນາະ ກໍຄືມີແຕ່ຄວາມຍາວຂອງຊິນແລ້ວບວກເພີ່ມເຄິ່ງນິ້ວເນາະ ບວກເພີ່ມເຄິ່ງນິ້ວແລ້ວມາຊິນລູກຄ້າຕໍ່ຕີນສອງຂ້າງແບບຊີ້ເນາະທຸກຄົນເນາະ. ລູກຄ້ານຸ່ງຂວາໄປຊ້າຍ ເຮົາຈະໄລ່ແບບໜຶ່ງ ນຸ່ງຊ້າຍໄປຂວາ ເຮົາຈະໄລ່ແບບໜຶ່ງເນາະ. ນີ້ ໂດຍປຶ້ມຫົວນີ້ເນາະ ວິທີໄລ່ຂາດບໍ່ໄດ້ເລີຍທຸກຄົນ ເພາະວ່າສູດນີ້ເປັນສູດງ່າຍ. ຕອນນີ້ມີໂປເລີຍເດີ ໂປແບບຈຸກໆເນາະ ໂປແບບຈຸກໆ ສະເພາະເດືອນນີ້ເນາະ ສະເພາະເດືອນ 12 ນີ້ເທົ່ານັ້ນທຸກຄົນເອີຍ ສະເພາະສິ້ນປີ ເດືອນສິ້ນປີນີ້ເທົ່ານັ້ນເນາະ. ນີ້ຂັ້ນຕອນຢູ່ໃນປຶ້ມມີເດີທຸກຄົນເດີ ລາຍລະອຽດຂັ້ນຕອນນີ້ເນາະ ວ່າເຮັດແບບໃດ. ເຮົາກໍຈະແປະທັງຫົວກັບທັງເທິງໃສ່ກັນເນາະ ເພື່ອຊອກຄວາມກວ້າງຊິນວ່າທໍ່ກັນບໍ່. ບັດນີ້ຫຼັງຈາກໂອເຄແລ້ວເນາະ ຕີນເຮົາບໍ່ພາວຕັດທຸກຄົນ ເຮົາກໍປະໄວ້ ແລ້ວກໍມາເຊັກເບິ່ງຄວາມກວ້າງຂອງຊິນທ້າຍລູກຄ້າ 39 ປາຍໆ ເຮົາມາເບິ່ງຄວາມກວ້າງກ່ອນເນາະ. ໂອເຄ ຊິນກວ້າງແຮງເນາະ ຕົກຢູ່ 84 ເຊັນທຸກຄົນ ຫຼືວ່າແມັດ 60 ປາຍເນາະ ຖືວ່າຄວາມກວ້າງໄດ້ເລີຍເນາະ ບໍ່ຕ້ອງຕາບຊິນເພິ່ນນີ້ກໍໄດ້. ແລ້ວບັດນີ້ມາເບິ່ງເນາະ ລູກຄ້ານຸ່ງເບື້ອງໃດ ລູກຄ້ານຸ່ງເບື້ອງໃດ ເຮົາເອົາຕີນຂຶ້ນມາໂລດທຸກຄົນເອີຍ ຕີນຊິນນີ້ແຫຼະເນາະ. ນີ້ ນີ້ເອົາມາເບິ່ງ ອັນນີ້ຈະເອົາຂຶ້ນມາເບິ່ງເນາະ ປຽບທຽບ ແລ້ວກໍມາກາງປຶ້ມໃສ່ເລີຍເດີທຸກຄົນເດີ. ນີ້ລູກຄ້ານຸ່ງເບື້ອງຊ້າຍຫາຂວາວ່າຊັ້ນ ນີ້ໜ້າໂລແມງ 2 ເນາະ ໂຕນີ້ສູດໜ້າທີ 16 ໜ້າໂລແມງ 2 ວາງເກັດແລກຈາກບ່ອນຕໍ່ຕີນເນາະ ປະມານ 2 ຫຼື 3 ນິ້ວທຸກຄົນ. ຖ້າວ່າເປັນຄົນຕຸ້ຍກໍວາງໄກແດ່ຈັກໜ້ອຍນະ ຖ້າຄົນຈ່ອຍເນາະ ກໍປະມານນິ້ວໜຶ່ງ 2 ນິ້ວ 3 ນິ້ວ ແລ້ວແຕ່ຄວາມງາມເນາະ ເອົາໄປລອງເບິ່ງ. ສູດໃດງາມແລ້ວເຮົາກໍເຮັດພັດທະນາທຸກຄົນ ມືໃໝ່ມັນຕ້ອງໄດ້ລອງເນາະ. ບັດເຮົາເປັນເຮົາເກັ່ງແລ້ວ ເຮົາກໍຈະງ່າຍ. ຫຼັງຈາກນັ້ນເຮົາແທກເນາະ ໂຕນີ້ຈະເປັນໂຕເກັດແລກທຸກຄົນ ລູກຄ້ານຸ່ງເບື້ອງຊ້າຍເນາະ ເຮົາຈະຫາຂ້າງເບື້ອງຊ້າຍກ່ອນ. ຫຼັງຈາກໄດ້ຊ້າຍແລ້ວ ເຮົາຈະແທກມາຮ່ອງນີ້ເນາະ ຕາມປຶ້ມທຸກຄົນກໍຈະບອກໃຫ້ລະອຽດເນາະ ກໍຄືເອົາທ້າຍເຕັມຫານໃຫ້ 2 ທ້າຍລູກຄ້າ 39 ເຄິ່ງ ຫານໃຫ້ 2 ກໍຈະໄດ້ຢູ່ 19 ປາຍໆ ແບບຊີ້ເນາະ. ນີ້ ຫຼັງຈາກນັ້ນໄດ້ແລ້ວສອງເນາະ ໄດ້ແລ້ວເນາະ 38 39 39 ເຄິ່ງ ເອົາຮ່ອງນີ້ຫານໃຫ້ 2 ອີກເທື່ອໜຶ່ງເນາະທຸກຄົນ ເອົາຮ່ອງນີ້ຫານໃຫ້ 2 ອີກ. ຖ້າຂວາຫາຊ້າຍເຮົາຈະໄລ່ເບິ່ງແນວໜຶ່ງເດີທຸກຄົນເດີ ຊ້າຍຫາຂວາເຮົາຈະໄລ່ແນວໜຶ່ງເນາະ ໃນປຶ້ມຈະມີບອກລະອຽດ. ນີ້ 36 37 38 39 39 ເຄິ່ງ ແບບຊີ້. ຫຼັງຈາກຂັ້ນຕອນນີ້ແລ້ວເນາະ ຂັ້ນຕອນຕໍ່ໄປກໍຄືຊອກຫາເກັດຫາງທຸກຄົນ. ເກັດຫາງນີ້ເຮົາຈະເອົາ 7 ຫຼື 7 ເຄິ່ງກໍໄດ້ເນາະ ອັນນີ້ແມ່ໜູຂີດຈໍໆໄວ້ກ່ອນ 7 ຫຼື 7 ເຄິ່ງກໍໄດ້ເດີທຸກຄົນເດີ 7 ເຄິ່ງນັ້ນແຫຼະເນາະ ພໍດີງາມເນາະ ສຳລັບໄຊນີ້. ຫຼັງຈາກໄດ້ເກັດເບິດແລ້ວເນາະ ເກັດຂ້າງຂວາໂຕນີ້ ໂຕນີ້ເກັດກົດຂ້າງຂວາ ໂຕນີ້ເກັດກົດຂ້າງຊ້າຍ ໂຕນີ້ເກັດໃຫຍ່ຂ້າງຊ້າຍເນາະ ເອົາລົງ. ຫຼັງຈາກນັ້ນໂຕນີ້ເສັ້ນຮອງກາງກົ້ນເນາະ ເຮົາຈະບໍ່ໄດ້ຫຍິບເດີໂຕນີ້ເດີທຸກຄົນເດີ ຈະບໍ່ກ່ຽວເນາະ ອັນນີ້ເຮົາເອົາມາຄິດໄລ່ແຕ່ຊື່. ນີ້ ແລ້ວບັດນີ້ເຮົາໄດ້ໂຕນີ້ແລ້ວທຸກຄົນ ບັນຫາຂອງຫົວເກັດເນາະ ບໍ່ຕ້ອງໄປຊີຣຽສເດີທຸກຄົນເດີ ບໍ່ຕ້ອງຍາກເນາະ. ວິທີໄລ່ຫົວເກັດຂອງແມ່ໜູ ກໍຄືຈະເອົາທ້າຍລົບໃຫ້ແອວເນາະ ແລ້ວໄປເບິ່ງຢູ່ໜ້າທີ 7 ທຸກຄົນ ໜ້າທີ 7 ທ້າຍລົບໃຫ້ແອວ ໄປເບິ່ງຢູ່ໜ້າທີ 7 ນີ້ ໜ້າທີ 7 ທ້າຍລູກຄ້າແມ່ໜູ 39.5 ຫຼືວ່າ 39.4 ຂີດເດີທຸກຄົນເດີ ຖ້າໄປໄລ່ໃນໂທລະສັບເນາະ. ບັດນີ້ແອວເພິ່ນ ແອວລູກຄ້າ 32 ບັດນີ້ໄລ່ອອກມາເສັດສັບເນາະ ກໍລື່ນກັນຢູ່ 7 ນິ້ວເນາະ 7 ນິ້ວ 7 ນິ້ວເຄິ່ງທຸກຄົນ 7 ນິ້ວຈຸດ 4 ເນາະ ເຫັນບໍ່ ໃນປຶ້ມຈະມີບອກໃຫ້ ທ້າຍລື່ນແອວ 7.4 ເນາະ ຫຼືວ່າ 7 ເຄິ່ງນັ້ນແຫຼະທຸກຄົນ. ເກັດທ້າຍເອົາເທົ່າໃດ ໂອເຄ ເກັດກົ້ນເອົາເທົ່າໃດເນາະ ເກັດກົ້ນເກັດດາເອົາເທົ່າໃດ ມີໃຫ້ຮຽບຮ້ອຍທຸກຄົນ. ນີ້ເຮົາກໍຂີດເລີຍ ພຽງແຕ່ຂີດເທົ່ານັ້ນເນາະ ນີ້ ບໍ່ຕ້ອງໄປໄລ່ໃຫ້ຍາກ. ນີ້ ແລ້ວບັດນີ້ເຮົາຢາກຮູ້ວ່າມັນພໍດີບໍ່ເນາະ ເຮົາເຊັກຄືນກໍໄດ້ທຸກຄົນ. ນີ້ແທກຈາກຫົວເກັດໃຫຍ່ຫາຫົວເກັດໃຫຍ່ ໂຕທີ່ເຮົາຂີດໄວ້ນີ້ ທາງໃນນີ້ເນາະ ນີ້ ແລ້ວມາລົບໃຫ້ 2 ນິ້ວໂຕນີ້ທຸກຄົນ ລົບໃຫ້ 2 ນິ້ວໂຕນີ້ ກໍຄືລົບໃຫ້ 1 ລົບໃຫ້ 2 ເຫັນບໍ່ ມັນຈະຕົກຢູ່ 15 ເຄິ່ງເນາະ 15 ເຄິ່ງ ບັດໄປເຂົ້າຫົວມັນຈະຕົກຢູ່ 16 16 ຄູນ 2 ຕົກຢູ່ 3 ຈະຕົກຢູ່ 32 ພໍດີເປຍເລີຍ. ບັດນີ້ຄວາມຍາວຂອງເກັດກໍເອົາເລີຍທຸກຄົນ ໃນປຶ້ມມີບອກໃຫ້ ບໍ່ຕ້ອງຫ່ວງເນາະ ວ່າຢ້ານບໍ່ມີນະນະ ມີເບິດຄົບລະອຽດທຸກຄົນ ການໂຄ້ງຫອກໂຄ້ງຫົວແລ້ວ ເກັດໜ້າເກັດໃນ ເອົາ ດຽວເອົາເກັດໜ້າກ່ອນແປັບໜຶ່ງ. ນີ້ ເກັດໜ້າຈະມີສອງຂ້າງ ຄວາມຍາວເກັດໜ້າເອົາ 5 ເດີ ສຳລັບໄຊນີ້. ບາດນີ້ສຳລັບການໃຊ້ໄມ້ບັນທັດເດີ ຜູ້ໃດທີ່ແບບວ່າທ້າຍໂພງເນາະ ຮັດທ້າຍແມ່ນຫຍັງຕ່າງໆ ທຸກຄົນໃຫ້ສັງເກດລູກຄ້າດີໆເດີ. ຖ້າວ່າຜູ້ໃດທ້າຍນ້ອຍໃຫ້ເອົາລົງມາຮອດລຸ່ມເນາະ ນີ້ ອັນໂຄ້ງໄມ້ບັນທັດ. ຖ້າວ່າຜູ້ໃດທ້າຍໃຫຍ່ໃຫ້ເອົາຢູ່ເທິງພີ້ແລ້ວໂຄ້ງລົງເດີທຸກຄົນເດີ. ໃຫ້ສັງເກດແນວນີ້ ຂອງທ້າຍແມ່ໜູນີ້ ລູກຄ້າແມ່ໜູບໍ່ນ້ອຍບໍ່ໃຫຍ່ປານໃດເນາະ ແມ່ໜູຈະເອົາກາງໆ ທຸກຄົນ. ໂຕນີ້ສຳຄັນເດີ. ແລ້ວໃນປຶ້ມກໍມີບອກໃຫ້ການໃຊ້ບັນທັດຂ້າງ ກໍຄືໃຊ້ບັນທັດໂຄ້ງຢ່າງດຽວເນາະ ເຮົາຈະບໍ່ໃຊ້ບັນທັດຊື່ນະຈະ. ນີ້ ໂອເຄ ແລ້ວໆ ໂຕນີ້ແມ່ນບໍ່ໄດ້ແທກ ແລ້ວກໍໂຕນີ້ໃຊ້ບັນທັດຊື່ ນີ້ ແລ້ວກໍຍັງເກັດໜ້າຂ້າງນັ້ນເດີ. ນີ້ເກັດໜ້າຂ້າງນີ້ ດຽວແມ່ໜູຈະຂີດເນາະ. ຮ່ອງນີ້ໃຫ້ມັນເຫຼືອ 3 ຫຼື 3 ເຄິ່ງເດີທຸກຄົນເດີ. ນີ້ປາຍເກັດເອົາ 5 ເນາະ ໂຕນີ້ເອົາ 7 ໂອເຄ. ຜູ້ໃດສົນໃຈບໍ່ຢາກປວດຫົວປວດເຫເນາະ ມືໃໝ່ ຫຼືວ່າແມ່ນຫຍັງຕ່າງໆ ທຸກຄົນ ຄົບສູດຢູ່ໃນນີ້ເດີ. ບອກເລີຍວ່າ ຫຍິບເປັນ ຫຍິບເປຍ ຫຍິບງາມແນ່ນອນ ຜູ້ໃດທີ່ຕັ້ງໃຈເນາະ. ສົນໃຈທັກ WhatsApp 020 7815 8954 ມາເດີທຸກຄົນເດີ ສົ່ງໃຫ້ທົ່ວໂລກຈ້າ.